ດີທຸກຄົນ ຊິພາທຸກຄົນຂຶ້ນໄປຍ່າງເທິງຂົວ ແລ້ວກໍເຂົ້າໄປໃນຂົວທຸກຄົນ ມັນຈະມີບ່ອນໃຫ້ເຂົ້າໄປເນາະ. ເຮົາໄປເບິ່ງນຳກັນທຸກຄົນວ່າມັນຊິເປັນແນວໃດເນາະ. ຕອນນີ້ເຮົາກໍຢູ່ທີ່ Tower Bridge of London ນະຈ໊ະທຸກຄົນ ຢູ່ລອນດອນ. ຮາໂລ ຮານີ້ ໄດ້ອັນນີ້ທຸກຄົນມາກິນ ຈະເປັນຖົ່ວນີ້ທີ່ເຂົາເຈົ້າຂົ້ວໃສ່ກາເຟບໍ ແຊບຢູ່ພີ່ນ້ອງ. 4 ພາວ 4 ພາວກໍປະມານ 80,000 ກີບພີ່ນ້ອງ. ບັນຍາກາດກໍຊິເຫັນນົກທີ່ຄົນມາຍ່າງກໍຫຼາຍໆ. ກ່ອນອື່ນກໍຕ້ອງມາຊື້ປີ້ກ່ອນຈ້າທຸກຄົນ ປີ້ໜຶ່ງກໍຄື 7 ພາວເນາະ ຕໍ່ໜຶ່ງຄົນ ຕົກເປັນເງິນກີບກໍຢູ່ທີ່ 140,000 ກີບຕໍ່ໜຶ່ງຄົນຈ້າ. ເຮົາຂຶ້ນມາເທິງແລ້ວພີ່ນ້ອງ But no bridge comes through it. ຍັງອີກ 15 ນາທີເຂົາເຈົ້າຊິເປີດຂົວ. ຟ້າວທົວຢູ່ນີ້ກໍຊິຟ້າວລົງໄປເບິ່ງເຂົາເຈົ້າເປີດຂົວພີ່ນ້ອງ. ຂົວ ຈະມີສະຖານທີ່ What is it, honey? Like you stay in ອະວະກາດ. Well, 1886 they had to put the steel cages in. So they died like that. Yeah. We quickly, honey. ຟ້າວທົວນີ້ ຊິໄປເບິ່ງຂົວເປີດອີກ 15 ນາທີ ຊິທັນຢູ່ບໍ່ເດ? ໂອ້ຍ ໂອ້ Apple Lobster King. Cat Fish. ໂອ້ ສາມາດຍ່າງໄປໄດ້ຢູ່ດອກ. You can see now here, you need to be on that side. Yeah, you need to be in that side and you will see. You just see this side. ພີ່ນ້ອງ ຂຶ້ນມາເທິງ ກໍຈະເຫັນວິວແບບນີ້ເລີຍ ວິວຕົວເມືອງລອນດອນ. ເມື່ອຍ ເມື່ອຍຍ່າງ ມາຈຸດນີ້ເຮົາຊິແນມເຫັນຢູ່. You can have to put this side. ຮະ ຮະ ເຮົາກໍຈະເຫັນລຸ່ມພີ່ນ້ອງ. It lifts up in the middle, it goes deep. ພໍເຮົາຂຶ້ນມາຮອດເທິງ ເຮົາກໍຈະສາມາດແນມເຫັນຂົວທາງລຸ່ມທຸກຄົນ ກໍຈະເຫັນລົດແລ່ນຢູ່ທຸກຄົນ. ຕອນນີ້ຄົນກໍໜ້ອຍແດ່ລະ ເພາະເຂົາເຈົ້າກຳລັງຊິເປີດຂົວ ວ່າຊິໄປເບິ່ງຢູ່ລຸ່ມ ມັນຄືຊິບໍ່ທັນລະພີ່ນ້ອງ ກໍເລີຍຖ້າເບິ່ງຢູ່ເທິງເອົາເນາະ. ກໍຖ້າເບິ່ງ ພາກັນໃຈຈົດໃຈຈ່ໍ ຢາກເບິ່ງຂົວເຂົາເຈົ້າເປີດເນາະ. ທຸກໆວັນເຂົາຈະເປີດທຸກຄົນ ເປີດເພື່ອເຊັກຊື່ໆເນາະ. 2 ໂມງແລງນະ ເຂົາເຈົ້າຈະເປີດນະທຸກຄົນ. ສຳລັບໃຜທີ່ມາກໍຖ້າເບິ່ງໄດ້ເນາະ ແຕ່ວ່າເຂົາເຈົ້າຈະເປີດເຊັກຊື່ໆທຸກຄົນ ເຂົາເຈົ້າບໍ່ໄດ້ເປີດຫຼວງຫຼາຍ ບໍ່ໄດ້ເປີດໃຫຍ່ກວ້າງອີ່ຫຼີເນາະ. ຖ້າວ່າມີເຮືອໃຫຍ່ມາ ເຂົາຈຶ່ງຈະເປີດແບບກວ້າງອອກເຕັມທີ່ເລີຍເນາະ. ແຕ່ວ່າຊຸດທີ່ຂ້ອຍມານີ້ ເຂົາເຈົ້າເປີດແບບເຊັກສະພາບຊື່ໆຂອງຂົວເນາະ ວ່າມັນໂອເຄບໍ່ເນາະ. ນີ້ຈ້າ ເຂົາເຈົ້າກຳລັງເປີດແລ້ວຈ້າ. ໃຈຈົດໃຈຈ່ໍຖ້າເບິ່ງເຂົາເຈົ້າເປີດຂົວພີ່ນ້ອງເອີຍ ສຸດທ້າຍກໍເປີດບໍ່ຮອດ 10 ນາທີຊ້ຳຈ້າ. ເຂົາເຈົ້າເປີດເຊັກເບິ່ງອຸປະກອນເຂົາເຈົ້າວ່າມັນເວີກບໍ່ ມັນໂອເຄບໍ່ເນາະ. ທຸກໆມື້ເຂົາເຈົ້າກໍຈະເປີດຢູ່ແລ້ວຈ້າ. ເປີດ ໜຶ່ງກໍຄືເປີດໃຫ້ນັກທ່ອງທ່ຽວເບິ່ງນຳເນາະ ແລະເຂົາເຈົ້າກໍເປີດເພື່ອເຊັກອຸປະກອນຂອງເຂົາເຈົ້າເນາະ ວ່າຍັງເວີກບໍ່ ຍັງໂອເຄບໍ່ເນາະ. ແຕ່ກະເປັນອີ່ຫຍັງທີ່ແປກໃໝ່ຢູ່ພີ່ນ້ອງ ເພາະເຮົາກໍເຄີຍມາເນາະ ແລ້ວກະໄດ້ເຫັນແບບນີ້ຫັ້ນນະ. ຂ້ອຍກໍບໍ່ຮູ້ວ່າຂົວບ້ານເຮົາເນາະ ເຂົາຈະເປີດໄດ້ບໍ່ ແຕ່ກໍເປັນຄັ້ງແລກທີ່ວ່າຂ້ອຍເຄີຍເຫັນຂົວເປີດໄດ້ນະ. ນີ້ແຫຼະຈ້າທຸກຄົນ Tower Bridge ຫຼືວ່າ London Bridge ຈ້າ. ເຮົາກໍຈະຍ່າງມາຈາກຂົວຝັ່ງນັ້ນ ກໍຈະມາຂົວຝັ່ງນີ້ພີ່ນ້ອງ ເຫັນວິວທາງນີ້ບັດນີ້. Hello honey, what? ນີ້ທຸກຄົນ ວິວທາງນີ້. You see, See what? You see that building that's round? Yes. That's called the Shard. The Shard. What? The Shard. Yes, what happened to Shard? You can go to the top of the Shard if you want. Yeah. Or ວິວທັງສອງຟາກຝັ່ງພີ່ນ້ອງ. ຟາກ ຝັ່ງນີ້ ຝັ່ງນີ້. ສ່ວນວ່າເຮົາຕັ້ງໃຈໄວ້ຊິໄປຕຶກຕົວໜຶ່ງຫັ້ນ ທຸກຄົນເຫັນບໍ່? ຕຶກທີ່ວ່າມີຮູບປັ້ນຄົນຢືນຢູ່ຫັ້ນນະ. ເບິ່ງ ຂ້ອຍຊິຊູມເບິ່ງ. ນີ້ທຸກຄົນ ຕຶກຕົວນີ້ ຕຶກທີ່ມີຮູບປັ້ນຄົນຢືນ. ເຮົາວ່າຊິໄປຕຶກຕົວນີ້. ລ່າສຸດກໍຄືສື່ສານເຂົ້າໃຈຜິດກັນຈ້າທຸກຄົນ ພາສາອັງກິດກໍປູປູປາປາ ພີ່ນ້ອງ. ແຟນບອກວ່າຊິພາໄປຕຶກອັນທີ່ທຸກຄົນເຫັນເປັນຮູບໄຂ່ນະ ດຳໆຫັ້ນນະ. ຂ້ອຍໄປສື່ສານເຂົ້າໃຈຜິດວ່າເປັນຕຶກອັນຂາວໆນ້ອຍໆ ທີ່ມີຮູບປັ້ນຄົນວ່າຊັ້ນ. ທີ່ແທ້ມັນເປັນຕຶກຕົວນີ້ ທຸກຄົນເຫັນບໍ່? ຕຶກທີ່ຄືຮູບໄຂ່ຫັ້ນນະ ດຳໆຫັ້ນນີ້ ສູງໆ ທີ່ເປັນຄ້າຍໆຄືຮູບໄຂ່ ສວຍແຫຼມໆຫັ້ນນະທຸກຄົນ. ທີ່ແທ້ເຮົາຊິໄປຕຶກນີ້ກັນຈ້າ. ຫຼັງຈາກນີ້ເຮົາກໍຈະລົງມາຈ້າທຸກຄົນ ເຮົາຈະໄປເບິ່ງສູນບັນຊາການ ຫຼືວ່າສູນຄວບຄຸມຂົວແຫ່ງນີ້ເນາະ. ໄລຍະທາງທີ່ເຮົາຈະໄປກໍຈະຜ່ານຝູງນົກແບບນີ້ເລີຍຈ້າທຸກຄົນ ແລ້ວກໍບໍ່ໄດ້ໄກເດີຈາກຂົວນະທຸກຄົນ. ສຳລັບໃຜທີ່ມາເນາະ ຈະຕ້ອງໄດ້ໄປເບິ່ງສູນບັນຊາການຂອງເຂົາເຈົ້າເນາະ ໃນລາຄາຕິເກັດ 7 ພາວ ຈະໄດ້ເຫັນ ຈະໄດ້ຂຶ້ນໄປເທິງຂົວນຳທຸກຄົນ ແລ້ວກໍຈະໄດ້ມາເບິ່ງສູນບັນຊາການຂອງຂົວແຫ່ງນີ້ເນາະ ທີ່ເຂົາເຈົ້າໃຊ້ງານໃນເມື່ອກ່ອນ. ເມື່ອກ່ອນເຂົາຈະໃຊ້ສູນບັນຊາການແບບນີ້ທຸກຄົນ ຈະໃຊ້ເປັນຖ່ານຫີນ ກໍຄືໃຊ້ຖ່ານຫີນ 20 ໂຕນຕໍ່ 1 ອາທິດເນາະ. ນະປັດຈຸບັນເນາະ ແມ່ນເຂົາເຈົ້າບໍ່ໄດ້ໃຊ້ແລ້ວ ແຕ່ເຂົາເຈົ້າເກັບໄວ້ເປັນອະນຸສອນສະຖານເນາະ ໃຫ້ບັນດານັກທ່ອງທ່ຽວ ໃຫ້ບັນດາຜູ້ຄົນເຂົ້າມາຢ້ຽມຊົມເນາະ. ນະປັດຈຸບັນກໍຄືເພິ່ນໃຊ້ໃນລະບົບໄຟຟ້າເນາະ ເພື່ອເປັນການຊ່ວຍໃນການຄວບຄຸມ ປັບໃຫ້ຂົວຂຶ້ນຂົວລົງນະທຸກຄົນ. ແຕ່ວ່າເມື່ອກ່ອນເພິ່ນຈະໃຊ້ແບບນີ້ທຸກຄົນ ໃຊ້ຖ່ານຫີນ ກໍຈະມີເປັນລະບົບ ຫຼືວ່າເປັນສິ່ງທີ່ເຂົາເຈົ້າອະທິບາຍໃຫ້ເຮົາຟັງເນາະ ເປັນສູນແບບນີ້. ສຳລັບໃຜທີ່ມັກປະຫວັດສາດກໍສາມາດມາອ່ານໄດ້ນະ ເພິ່ນກໍຈະມີຂໍ້ມູນບອກເຮົາວ່າເປັນຈັ່ງຊັ້ນຈັ່ງຊີ້ ປະຫວັດການສ້າງຈັ່ງຊັ້ນຈັ່ງຊີ້ເນາະ. ເມື່ອກ່ອນເພິ່ນໃຊ້ຖ່ານຫີນຈັກໂຕນ ຈັກກິໂລ ໃຊ້ຄົນງານກໍ່ສ້າງຈັກຄົນເນາະ ແລ້ວກະເປີດຂົວນີ້ນະ ແຕ່ລະປີເຂົາເປີດຈັກຄັ້ງ ມີເຮືອຊະນິດໃດທີ່ສາມາດຜ່ານໄດ້ແດ່ ແລ້ວເພິ່ນກໍຈະຂຽນໄວ້ ຂໍ້ມູນກໍຈະມີລະອຽດເລີຍຈ້າທຸກຄົນ. ສຳລັບໃຜທີ່ມາທ່ຽວລອນດອນບຣິດ ຫຼືວ່າທາວເວີບຣິດເນາະ ກໍບໍ່ຄວນພາດເນາະ. ຕົວຕິເກັດ 7 ພາວກໍຄືຄຸ້ມຢູ່ເດີຈ້າທຸກຄົນ. ກໍຖືວ່າເປັນປະສົບການເນາະ ໃຫ້ເຮົາໄດ້ມາເຫັນສິ່ງໃໝ່ໆເນາະ. ສຳລັບໃຜທີ່ມາລອນດອນກໍບໍ່ຄວນພາດເລີຍຈ້າ ຂົວແຫ່ງນີ້ເນາະ ຂົວທີ່ເປັນເອກະລັກ. ສຳລັບໃຜທີ່ມາລອນດອນ ແລ້ວບໍ່ໄດ້ມາຂົວແຫ່ງນີ້ ກໍຖືວ່າມາບໍ່ຮອດລອນດອນເດີຈ້າ. ຫຼັງຈາກທີ່ວ່າເຮົາເດີນຊົມສູນບັນຊາການ ສູນຄວບຄຸມແລ້ວໆຈ້າ ກໍຈະມີຊັອບແບບນີ້ຈ້າ. ສຳລັບໃຜທີ່ວ່າຢາກຊື້ເຄື່ອງຊື້ຂອງເນາະ ເປັນຂອງຝາກຂອງຕ້ອນ ຕິດໄມ້ຕິດມື ໄປຕ້ອນພີ່ຕ້ອນນ້ອງ ຕ້ອນຍາດຕ້ອນລູກຕ້ອນເຕົ້າ ກໍວ່າກັນໄປເນາະ. ເພິ່ນກໍຈະມີຊັອບແບບນີ້ເລີຍຈ້າ ໃຫ້ທຸກຄົນໄດ້ເລືອກຊື້ຈັບຈ່າຍເນາະ. ສຳລັບໃຜທີ່ວ່າຢາກໄດ້ຂອງຝາກຂອງຕ້ອນເມືອຕ້ອນລູກຕ້ອນເຕົ້ານະຈ້າ. ຫຼັງຈາກນັ້ນເຮົາກໍຈະໄປຕໍ່ຈ້າ ຈາກສະຖານທີ່ແຫ່ງນີ້ເນາະ ໃນບໍລິເວນລອບໆຂົວນັ້ນກໍຈະມີຊັອບ ຫຼືວ່າເປັນສະຖານທີ່ແຫ່ງໜຶ່ງທີ່ຄົນມັກມາຍ່າງຫຼວງຫຼາຍທີ່ສຸດເນາະ. ເຮົາຍ່າງໄປເລື້ອຍໆ ກໍຈະມີເປັນພວກຮ້ານທີ່ເຂົາເຈົ້າຂາຍເດ້ທຸກຄົນ ເປັນຮ້ານແບບນີ້ລຽນກັນໄປສຸດທາງເລີຍຈ້າທຸກຄົນ. ເປັນສະຖານທີ່ທີ່ນັກທ່ອງທ່ຽວເພິ່ນມັກມາທ່ຽວ ມາເດີນມາຊົມເນາະ. ສະຖານທີ່ແຫ່ງນີ້ກໍຈະມີອາຫານການກິນ ເຄື່ອງຝາກ ອີ່ຫຍັງຫຼາຍໆຢ່າງຈ້າທຸກຄົນ. ໃຜທີ່ມາລອນດອນກໍບໍ່ຄວນພາດສະຖານທີ່ແຫ່ງນີ້ເດີຈ້າ. ຂອບໃຈຫຼາຍໆທຸກຄົນທີ່ເບິ່ງຄລິບນີ້ມາຈົນຈົບ. ຝາກທຸກຄົນຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ເດີຈ້າ ວ່າຄລິບໜ້າເຮົາຊິໄປໃສຕໍ່.